ນ້ຳຢູ່ໃນຫັ້ນນະ ນີ້ ເຫັນບໍ່ນີ້? ຕາກແຫ້ງໆ ແລ້ວກໍຕົ້ມນ້ຳ ເຮັດລິນຈື່. ມາຢູ່ແບບບໍ່ມີເປັນຫຍັງເລີຍ ບໍ່ມີເຂົ້າເປັນຫຍັງເລີຍ ປະມານ 3 ມື້ນີ້ຢູ່ໄດ້ບໍ່? ສາມ ລອງ ຄັ້ງແລກເມິງໆ ແມ່ນບໍ່? ແຕ່ເຂົ້າໂຕນີ້ມັນຈະຄື ເຂົ້າໂຕນີ້ມັນຈະແຂງໜ້ອຍໜຶ່ງ ເປັນເຂົ້າຂອງອັດ. ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຕອນນີ້ເຮົາພາ ນີ້ມີນ້ອງໆເຂົາມາແຕ່ຫ້ວຍຊາຍ ມາແຕ່ບໍ່ແກ້ວພຸ້ນເນາະ ມາຢາມ ແລ້ວກໍຊິພາເຂົາເດີນປ່າ ຫຼາຍຄົນຢູ່ ຄືຕັ້ງໃຈເດີນປ່າເລີຍເນາະ. ເຮົາຊິເດີນໄປເລື້ອຍໆ ຈົນກວ່າວ່າຂາເຮົາຊິເມື່ອຍ ຄືໃນເວລາດຽວກັນເຮົາກໍຊິໄດ້ຮຽນຮູ້ ແມ່ນຫຍັງ ຮຽນຮູ້ການໃຊ້ຊີວິດຢູ່ປ່າ ຫຼືວ່າການເອົາຊີວິດລອດຢູ່ໃນປ່າແມ່ນຫຍັງນະ. ໄດ້ສອນທັກສະແມ່ນຫຍັງໃຫ້ນ້ອງໆເຂົາເນາະ. ດຽວຊິລຸຍໄປນຳກັນ ແລ້ວກະຊິແວ່ກິນເຂົ້າປ່າ ກິນເຂົ້າປ່າ ແລ້ວກໍໄປ ໜ້າຈະໄປອາບນ້ຳຕົກແດ່ທຸກຄົນ. ດຽວຕິດຕາມໄປກັບເລື່ອງລາວການເດີນທາງຂອງເຮົາໃນມື້ນີ້ເນາະ. ນີ້ມີຫຼາຍຄົນ ມີນ້ອງຊາຍ ແລ້ວກໍມີຫຼານ ແລ້ວກໍມີນ້ອງໆເຂົາມາແຕ່ຫ້ວຍຊາຍຫ້າຄົນ. ຮະ ເອົາ ຈະມືດໜ້ອຍໜຶ່ງພີ່. ບັນຍາກາດແບບວ່າມື້ນີ້ຮູ້ສຶກຝົນໜ້າຈະຕົກ ແຕ່ວ່າບໍ່ແນ່ໃຈຄືກັນ ເຮົາກໍລຸ້ນໄປນຳກັນ. ນີ້ຄືວິທີຫານ້ຳຈາກທຳມະຊາດເດີ. ເວລາກໍລະນີເຂົ້າປ່າບໍ່ມີນ້ຳນະ ເຮົາກໍຈະຫາຕາມໄມ້ໄຜ່ແບບນີ້ເດີ. ສັງເກດເບິ່ງເດີ ນີ້ ນີ້ເຫັນບໍ່? ກິນໄດ້ ກິນໄດ້. ນີ້ພານ້ອງໆເຂົາເດີນປ່າ. ສະບາຍດີ ສະບາຍດີທຸກຄົນ. ສະບາຍດີ. ມາແຕ່ທາງໃດ ແນະນຳໝົດ. ມາແຕ່ຫ້ວຍຊາຍເນາະ. ມາແຕ່ຫ້ວຍຊາຍ ຄືນ້ອງເຂົາມາແຕ່ມື້ວານນີ້ ແຕ່ວ່າມື້ວານນີ້ບໍ່ທັນໄດ້ເຂົ້າປ່າເນາະ. ແມ່ນ. ມື້ນີ້ເຮົາຕັ້ງໃຈພານ້ອງໆເຂົາເດີນປ່າເດີ. ເດີນປ່າກໍເດີນປ່າແທ້ໆນີ້ແຫຼະ. ເຮົາຊິຍ່າງປະມານຊົ່ວໂມງ 2 ຊົ່ວໂມງແລ້ວຈຶ່ງອັນນັ້ນ ກິນໄດ້ໂຕນີ້. ກຳລັງບອກວິທີການເອົາຊີວິດລອດເວລາວ່າບໍ່ມີນ້ຳກິນເນາະ. ເຮົາຈະຫາກິນແບບນີ້ ເຄາະ ເຄາະເບິ່ງທຸກຄົນ. ເວລາມັນ ເຮົາ ວິທີການສັງເກດວ່າມັນມີນ້ຳບໍ່ມີນ້ຳ ເຮົາເຄາະເບິ່ງຈະໄດ້ຍິນສຽງມັນ ມັນຈະໄດ້ຍິນສຽງນ້ຳຢູ່ໃນຫັ້ນນະ. ນີ້ ເຫັນບໍ່ນີ້? ນີ້ຄືນ້ຳສົດໆເດ້ນີ້. ດຽວຫຼາຍຄົນຄິດວ່າຊິຈັດສາກນະ ບໍ່ມີເດີ ເບິ່ງເດີ. ນີ້ ໄປ ໄປ ຍ່າງໄປເລື້ອຍໆ. ມີດ ໂອ້ຍ ໜີໃສ່ແລ້ວ. ໂອ້ ນີ້ແຫຼະ. ໄດ້ຈັກໂຕ? ບໍ່ໄດ້. ອ້າຍເຮັດຫຍັງອ້າຍ? ຮະ? ງຸ້ມຫອຍເນາະ. ເຮົາກໍພາອ້າຍນ້ອງເຮົາມາຫຼົກປາເນາະມື້ນີ້. ເຂົ້າມາເລິກເຕີບແລ້ວເນາະ. ອີກຊົ່ວໂມງ 1 ຊົ່ວໂມງປາຍພຸ້ນເນາະ ຈຶ່ງຮອດ. ກຸດນ້ຳກິນໄດ້ເດ້. ປີບໍ່? ປີບໍ່? ບໍ່ ບໍ່ປີ. ໂຕນີ້ເອົາໄປຕາກແຫ້ງ ແລ້ວກະຕົ້ມນ້ຳກິນ ມັນຈະຫອມ. ຕາກແຫ້ງໆ ແລ້ວກະຕົ້ມນ້ຳ ເຮັດລິນຈື່. ໄປ. ຢູ່ຫູ ຢູ່ຫູ ນານ ແບບວ່າ ຊ່ວງນີ້ມັນເປັນຊ່ວງທີ່ຈຳສິນນີ້. ຫວານ ຫວານໂພດ ຫອມຢູ່ເນາະ. ຫວານບໍ່? ຫວານຫອມ ຕາຍືນ ຕາຍືນ ມັນຂົມປາກຢູ່ຕິ ຂົມປາກ ທັງຫວານ ທັງຂົມ ທັງສົ້ມ ເຮົາກິນມື້ນີ້. ໂອ້ ມັກອັນນີ້. ເຫັນບໍ່ ໝາກໄມ້ນີ້ຕົກຫຼາຍສຸດ. ຕົວຮອກກິນໄດ້ນີ້ ຕົວຮອກ ຕົວຮອກກັບຕົວງຽນ. ລົດຊາດຈະອອກຫວານໆ. ນີ້ ນີ້ຫາຕົກນີ້. ລິງນີ້ຢູ່ແຖວນີ້ບໍ່ມີແລ້ວ. ລິງອະ ໜ້າຈະມີຢູ່. ໄປ. ຫຼັງຈາກເດີນມາປະມານຊົ່ວໂມງໜຶ່ງ ໃນທີ່ສຸດເຮົາກໍມາເຖິງທີ່ນ້ຳຕົກຕາດ. ໂອ້ ຕັດເອົາຕົ້ນນີ້ກິນເຂົ້າ ກິນຢູ່ປ່າແບບນີ້ແຫຼະ. ແມ່ນລະ ແມ່ນລະ. ຄືຕອນນີ້ຫຼັງຈາກທີ່ເຮົານີ້ກໍມາຮອດນ້ຳຕົກ ແລ້ວກໍພັກຜ່ອນ ອາບນ້ຳອາບໃນນິດໜຶ່ງເນາະ. ເຮົາຊິນີ້ລົບກວນທຳມະຊາດນິດໜຶ່ງ ຄືທີ່ຈິງເຮົາບໍ່ຢາກລົບກວນແບບວ່າທຳມະຊາດເອົາແທ້ວ່ານະ ແຕ່ວ່າຄືເຮົາຊິເອົາຕົ້ນນີ້ນະມາກິນ ກິນເຂົ້າ. ຖ້າບໍ່ຈຳເປັນແທ້ໆ ມີຫຍັງ ຄືບໍ່ມີຄຳວ່າຈຳເປັນ ທຸກຄົນເຮົາ ເວລາມີແບບວ່ານ້ອງໆເຂົາມາຢາມນີ້ ເຮົາກໍບໍ່ຢາກກິນສັດອີ່ຫຍັງຫັ້ນນະເນາະ. ດຽວຜູ້ນີ້ມາກໍກິນ ຜູ້ນີ້ມາກໍກິນ ມັນຊິບໍ່ມີຫັ້ນນະ ມັນຊິຫາຍໄປ ກໍເລີຍວ່າ ຂໍອະນຸຍາດເນາະ ເຮົາຊິກິນຕົ້ນໄມ້ ມັນຄືຕົ້ນໄມ້ກິນໄດ້ເດີທຸກຄົນ. ເຮົາຊິຕັດເອົາຕົ້ນນີ້ລົງມາ ເອົາມີດໂຕໃຫຍ່ກວ່າບໍ່ວະ? ຕອນນີ້ໃຫ້ໃສ່ນ້ອງໆເຂົາຕັດ ມັນຄືຕົ້ນຕາວນະ ເຮົາຊິກິນຍອດຂອງມັນ. ນີ້ ລະວັງມັນຊິອັນນັ້ນແທງລົງໄປ ນ້ອງ ຍັບ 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 ແລ້ວກໍດຽວເຮົາຊິຫາເວລາມາເອົາຕົ້ນນີ້ອອກ ເພາະວ່າໂຕນີ້ຕາຍແລ້ວເນາະ ຕາຍແລ້ວກໍຢ້ານມັນຊິທັບ ຊິລົ້ມທັບຄົນອັນນັ້ນ ເວລາມັນບໍ່ຮູ້ວ່າມັນຊິລົ້ມຕອນໃດ ເພາະວ່າມັນແບບວ່າເປື່ອຍໝົດລະ ມັນຕາຍມາດົນແລ້ວນະ. ລົງມາ ໄປ ລົງໄປ. ນີ້ກິນກັບເຂົ້າໄດ້ ກິນດິບໄດ້ ເວລາເຂົ້າປ່ານີ້ເປັນຈັ່ງໃດ? ເອົາໄປແກງເລີຍ ໄປແກງກໍໄດ້ ເກືອບງານ ເກືອບງານ. ນີ້ຕອນນີ້ພວກເຮົາຢູ່ເຊນ້ຳຕາດ. ຕັດກັບເຕົາ. ເຈີກັນ ເຈີກັນ. ແມ່ນບໍ່? ແມ່ນແຫຼະ. ຕັດຢູ່ເດ້ ຕັດຢູ່ເດ້. ເຫັນໄຂ່ນົກ ເຫັນບໍ່? ສາມໜ່ວຍ. ບໍ່ແນ່ໃຈວ່າມັນເປັນໄຂ່ນົກປະເພດໃດ ຂາວໆໄວ້ ຄືແບບນີ້ເນາະ ຄືບໍ່ແນະນຳໃຫ້ແບບເອົາມືໄປແຕະມັນ ຫຼືວ່າເອົາຫັກຕົ້ນໄມ້ໃບຫຍ້າແມ່ນຫຍັງຢູ່ໃກ້ໆຮັງຂອງມັນເນາະ ເພາະວ່າຖ້າເຫັນແມ່ນຫຍັງແບບວ່າຜິດປົກກະຕິນະ ມັນຊິບໍ່ມາເລີຍ ມັນຊິໜີເລີຍນະ. ເພາະສະນັ້ນບໍ່ຕ້ອງໄປລົບກວນມັນນະ. ສາມໜ່ວຍ. ໂອເຄ. ເກັບຜັກບວກໄປແກງກິນ. ນີ້ອາຫານຂອງເຮົາ ຫຼັງຈາກໄປເດີນປ່າມາເມື່ອຍໆ. ຜັກບວບ ຜັກບວບ. ຜັກກູດງາມໆເດ້ຫັ້ນນະ ຜັກກູດ. ຊອກເກັບຜັກກູດນີ້ ນີ້ຜັກກູດຢູ່ໃຕ້ພຸ້ນເດ້. ຂົ້ວໃສ່ໄຂ່ມັນຫຍັງກໍແຊບ ວ່າໝົກກິນກໍແຊບ. ໝົກໃສ່ປາ ໃສ່ປູແຮງແຊບ. ເຮົາຢາກລອງກິນອັນໂຕໝົກ ເຮົາເຫັນເຈົ້າໝົກແຕ່ລະເທື່ອນະ. ໝົກປູຫວາ ໝົກປາຫວາ? ເດີ ຜັກກູດຫຍັງຊີ້. ອໍ ດຽວກາງຄືນກ່ອນ. ນັ່ງພຸ້ນໂອ້ ຢ່າມັກນັ່ງເຮັດບໍ່ເນາະ ນັ່ງຕູ້ພຸ້ນໂອ້. ພາກັນກິນ ພາກັນກິນ. ເປັນແນວໃດ ເປັນແນວໃດ ໄປຍ່າງປ່າມາ? ຮະ? ມ່ວນຫຼາຍ ມ່ວນຫຼາຍ. ຄັ້ງແລກເມືອງແມ່ນບໍ່? ແຕ່ເຂົ້າ ນີ້ ເຂົ້າໂຕນີ້ມັນຈະຄື ເຂົ້າໂຕນີ້ມັນຈະແຂງໜ້ອຍໜຶ່ງ ເປັນເຂົ້າຂອງອາຄາ ຄືເຂົ້າພວກຂອງອັນຄົນມົ້ງຫັ້ນນະ. ແຕ່ວ່າໂຕນີ້ຂອງອາຄາຈະແຂງກວ່າໜ້ອຍໜຶ່ງ. ເຂົ້ານາຕິ ເຂົ້າໄຮ່. ເຂົ້າໄຮ່. ນີ້ເຮົາກິນແກງຜັກ ຂົ້ວຜັກກູດ ແລ້ວກະຂົ້ວໄຂ່ໃສ່ອັນໝາກຂົມ ອັນເອີ້ນໝາກ ມະລະ ໝາກລະ ມະລະ. ໝາກຫອຍ ພາສາລາວແມ່ນໝາກຫອຍ. ຢູ່ອັນໃຕ້ເຂົາເອີ້ນໝາກໄຊ. ເປັນຈັ່ງໃດ ໃຫ້ມາຢູ່ຈັກເດືອນໜຶ່ງໄດ້ບໍ່? ໄດ້ ໄດ້ ໄດ້. ບໍ່ໃຫ້ເຂົ້າເດ້ ໃຫ້ຫາກິນເອງ. ຕ້ອງໃຫ້ລອດ ກິນ ກິນ ມາ. ເອີຍ ດຽວເອົາດ້ວຍມາເອຊະ ເອົາຖ້ວຍມາ. ນີ້ຫວາ? ເອີ ກິນໂລດ ຈັບກິນໂລດ. ບ່ວງຄົບບໍ່? ຈ້ຳມາບ່ວງມາຊະ. ມີບ່ວງ. ຍາວແທ້. ນີ້ ເອົາ ໄດ້ ເອົາຖ້ວຍນີ້ກໍໄດ້. ບ່ວງອັນນີ້ຢູ່ ທັບ ຢູ່ຫວຽດ ເອົາມາແຕ່ຫວຽດໄດ້ນີ້. ເອີ. ກິນແຕ່ເຂົ້າເຈົ້ານະ. ອັນ ສົມມຸດນັ່ງໄກພວກເຂົານີ້ກໍຢືນຮ້ອນດ້ວຍຕົວນີ້ ຢືນຮ້ອນນີ້. ກິນເຊ ກິນ ກິນ ນີ້ແຫຼະ ຊີວິດທຳມະຊາດ. ດຽວກາງຄືນຂ້ອຍກິນນັ້ນ ກິນປູກິນປາເອົາ. ມີຫຍັງກໍມີຫຼາຍ ແຕ່ວ່າເຮົາບໍ່ຢາກລົບກວນທຳມະຊາດຫຼາຍເກີນໄປ ແຕ່ວ່າປູປາກິນໄດ້ຢູ່ ກິນໄດ້. ນີ້ມາ